ເຈົ້າ ທ່ານຜູ້ຊົມ ຫຍັບມາຕິດຕາມກັນທີ່ພິທີການເປີດນຳໃຊ້ລະບົບສາງພາງທ່າບົກ ທ່ານາແລ້ງ ເພື່ອເປັນການເກັບຍານພາຫະນະ. ເຊິ່ງວ່າພິທີໄດ້ມີການຈັດຂຶ້ນໃນວັນທີ 18 ມີນາທີ່ຜ່ານມານີ້ ທີ່ດ່ານສາກົນທ່າບົກທ່ານາແລ້ງ ນະຄອນຫຼວງວຽງຈັນ ໄດ້ລົງນາມເຊັນສັນຍາຮ່ວມມືເພື່ອເປີດນຳໃຊ້ລະບົບສາງພາງໃນການເກັບຮັກສາຍານພາຫະນະຂອງທ່າບົກທ່ານາແລ້ງ ແລະ ການຮ່ວມມືການເຊົ່າສິນເຊື່ອສຳລັບຍານພາຫະນະໃນລະບົບສາງພາງ ລະຫວ່າງບໍລິສັດທ່າບົກທ່ານາແລ້ງຈຳກັດຜູ້ດຽວ ແລະ ບໍລິສັດລາວໄຟແນນຊໍ ເຊົ່າສິນເຊື່ອຈຳກັດ. ຮ່ວມລົງນາມລະຫວ່າງທ່ານ ສາຄອນ ພິລາງາມ ຜູ້ອຳນວຍການໃຫຍ່ຂອງບໍລິສັດທ່າບົກທ່ານາແລ້ງຈຳກັດຜູ້ດຽວ ແລະ ທ່ານ ຫວັງ ຈິງວູ ປະທານບໍລິສັດລາວໄຟແນນຊໍຈຳກັດ, ທ່ານ ລີ ຊິງຊົງ ປະທານບໍລິສັດຈົງເຊິນລາວການຄ້າຂາອອກຂາເຂົ້າຈຳກັດ, ທ່ານ ມາໂຄ ປະທານຂອງບໍລິສັດໂມກຈຳກັດຂອງທາງດ້ານ BYD ແລະ ທ່ານ ເຊັງ ຊິນຈັງ ປະທານບໍລິສັດ ວູລິງ ຄິງສະຕາ ອໍໂຕ້, ມີທ່ານ ສຸກສະຫວັນ ບົວພາ ຫົວໜ້າພາສີປະຈຳດ່ານສາກົນການຄ້າທ່າບົກທ່ານາແລ້ງ ແລະ ກໍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍ ກໍໄດ້ມີການເຂົ້າຮ່ວມ. ເຊິ່ງທ່ານ ສາຄອນ ພິລາງາມ ຍັງໄດ້ມີການໃຫ້ຮູ້ວ່າ ລະບົບສາງພາງດ່ານຊາຍແດນເຂດທ່າບົກທ່ານາແລ້ງ ເປັນໂຄງລ່າງພື້ນຖານທີ່ສຳຄັນໃນການອຳນວຍຄວາມສະດວກໃຫ້ກັບການນຳເຂົ້າ ແລະ ການສົ່ງອອກສິນຄ້າຂ້າມແດນ, ໂດຍມີຈຸດປະສົງຫຼັກກໍຄືເພື່ອເປັນການສະໜັບສະໜູນການຄ້າລະຫວ່າງປະເທດ ແລະ ກໍຍັງເປັນການຊ່ວຍເຫຼືອຄວາມໝັ້ນຄົງໃນການຈັດຫາສິນຄ້າລະຫວ່າງການຂົນສົ່ງຂ້າມປະເທດໄດ້ຢ່າງມີປະສິດທິພາບ, ຖືໄດ້ວ່າເປັນໂຄງການທີ່ສະທ້ອນເຖິງຄວາມສຳຄັນຂອງການເຊື່ອມໂຍງເສດຖະກິດລະຫວ່າງປະເທດ, ລວມເຖິງໃນການພັດທະນາທາງດ້ານໂລຈິສຕິກ ແລະ ກໍການຄ້າໃນພູມິພາກອາຊຽນຕື່ມອີກດ້ວຍ. ລະບົບສາງເກັບຮັກສາສິນຄ້າຂອງບໍລິສັດທ່າບົກທ່ານາແລ້ງ ຕັ້ງຢູ່ຕິດຊາຍແດນລະຫວ່າງລາວໄທ, ມີຢູ່ຫ້າປະເພດກໍຄື ສາງເກັບມ້ຽນສິນຄ້າຊົ່ວຄາວ, ສາງພາງ, ສາງອຸດສາຫະກຳ, ສາງພິເສດ ແລະ ກໍສາງນິຕິບຸກຄົນ. ປັດຈຸບັນບໍລິສັດໄດ້ນຳໃຊ້ສອງປະເພດສາງຢ່າງຫຼັກເລີຍ ກໍຄືຈະເປັນທາງດ້ານສາງເກັບມ້ຽນສິນຄ້າຊົ່ວຄາວ ທີ່ເປັນບ່ອນເກັບມ້ຽນສິນຄ້າ ເຄື່ອງຂອງທົ່ວໄປຢູ່ໃນດ່ານສາກົນສິນຄ້າທ່າບົກທ່ານາແລ້ງ. ພາຍຫຼັງສິນຄ້າມາຮອດ ເພື່ອເປັນການລໍຖ້າການດຳເນີນລະບຽບການ ແລະ ກໍທາງພາສີນຳເຂົ້າສົ່ງອອກພາຍໃນເວລາ 15 ວັນ ແລະ ສາມາດຂໍຕໍ່ອາຍຸໃນການເກັບຮັກສາໄວ້ອີກໜຶ່ງຄັ້ງບໍ່ເກີນ 7 ວັນນັ້ນເອງ. ແລະ ສາງພາງແມ່ນສະຖານທີ່ເກັບມ້ຽນສິນຄ້າທົ່ວໄປຢູ່ໃນດ່ານສາກົນສິນຄ້າທ່າບົກທ່ານາແລ້ງ ພາຍຫຼັງທີ່ສິນຄ້າມາຮອດ ແລະ ກໍເປັນການລໍຖ້າດຳເນີນຕາມລະບຽບການຂອງທາງພາສີສິນຄ້າທົ່ວໄປ ສາມາດເກັບມ້ຽນຢູ່ພື້ນທີ່ດັ່ງກ່າວພາຍໃນເວລາ 180 ວັນ ແລະ ສາມາດຂໍຕໍ່ໄດ້ໜຶ່ງຄັ້ງ ແຕ່ບໍ່ເກີນ 180 ວັນນັ້ນເອງ. ເຊິ່ງວ່າຈຸດປະສົງຂອງການນຳໃຊ້ສາງພາງກໍເພື່ອເປັນການຫຼຸດຜ່ອນໃນຄວາມສ່ຽງທາງດ້ານການເງິນ ເມື່ອສິນຄ້າຍັງບໍ່ທັນໄດ້ຈ່າຍພາສີການນຳເຂົ້າ ຈະຊ່ວຍຫຼຸດຄວາມສ່ຽງທາງດ້ານການເງິນໃນຂະບວນການຄ້າ ເພື່ອເປັນການຍືດຫຍຸ້ນໃນການຈັດການສິນຄ້າ ສາມາດຈັດການ ແລ້ວກໍເປັນການດຳເນີນການຈັດເກັບສິນຄ້າຕາມຄວາມຕ້ອງການຂອງຕະຫຼາດໄດ້ ໃນເວລາທີ່ເໝາະສົມ ເພື່ອຄວາມສະດວກສະບາຍ ແລ້ວກໍເພື່ອຄວາມສາມາດໃນການແຂ່ງຂັນກັບຜູ້ປະກອບການ ສາມາດເຕົ້າໂຮມສິນຄ້າ ເພື່ອເປັນການສົ່ງຕໍ່ໄປຕະຫຼາດເປົ້າໝາຍ ໂດຍທາງເລືອກຂອງການຂົນສົ່ງທີ່ປະຢັດກວ່າການຂົນສົ່ງທີ່ງ່າຍຂຶ້ນນັ້ນເອງ. ການຈັດເກັບສິນຄ້າທີ່ສາງພາງ ຊ່ວຍອຳນວຍຄວາມສະດວກໃນການຈັດສົ່ງສິນຄ້າຢ່າງທັນທີທີ່ມີຄວາມຕ້ອງການໃນຕະຫຼາດ, ເຊິ່ງພື້ນທີ່ສາງພາງທາງດ້ານດ່ານທ່າບົກຂອງທາງດ້ານທ່ານາແລ້ງ ມີສາງພາງໃນຮົ່ມແມ່ນສອງສາງ, ຂະໜາດພື້ນທີ່ແມ່ນ 10,000 ຕາແມັດນັ້ນເອງ ແລະ ກໍສາງພາງກາງແຈ້ງຈະມີຢູ່ສອງໂຊນ, ຂະໜາດພື້ນທີ່ໃນຮົ່ມແມ່ນສອງສາງ, ຂະໜາດກໍແມ່ນຈະຢູ່ທີ່ທາງດ້ານ ຂໍອະໄພ 15,000 ຕາແມັດ ແລ້ວກໍສາມາດຂະຫຍາຍເພີ່ມໄດ້ອີກ ອີງຕາມປະລິມານຂອງຍອດສິນຄ້າທີ່ເພີ່ມຂຶ້ນແຕ່ລະກ້າວນັ້ນເອງທ່ານຜູ້ຊົມ. ເຊິ່ງວ່າໃນຕອນນີ້ເຮົາຈະມີເປັນທາງດ້ານສຽງສຳພາດຂອງທາງດ້ານທ່ານ ສາຄອນ ພິລາງາມ ຜູ້ອຳນວຍການໃຫຍ່ຂອງບໍລິສັດທ່າບົກທ່ານາແລ້ງຈຳກັດຜູ້ດຽວ ໃຫ້ທ່ານຜູ້ຊົມມາຕິດຕາມ. ກ່ອນອື່ນກະຂໍສະບາຍດີຕອນບ່າຍນະ, ຂ້າພະເຈົ້າຊື່ ສາຄອນ ພິລາງາມເນາະ, ເປັນຜູ້ອຳນວຍການໃຫຍ່ບໍລິສັດທ່າບົກທ່ານາແລ້ງຈຳກັດຜູ້ດຽວແຫ່ງນີ້ເນາະ. ມື້ນີ້ກະແມ່ນໄດ້ເຮັດພິທີເປີດລະບົບສາງພາງເນາະ ເພື່ອເກັບຮັກສາພາຫະນະນຳເຂົ້າເນາະ, ເພື່ອເອີ້ນວ່າມາໃຊ້ພື້ນທີ່ແຫ່ງນີ້ເປັນຈຸດເພີ່ມມູນຄ່າໃນການຄ້າຂ້າມແດນລະຫວ່າງປະເທດເນາະ. ຊຶ່ງ ປັດຈຸບັນນີ້ການຄ້າຂາຍພວກເຮົານີ້ແມ່ນອີງໃສ່ລະບົບເສຍພາສີເນາະ, ຊຶ່ງປັດຈຸບັນນີ້ນຳເຂົ້າມາແລ້ວແມ່ນຕ້ອງໄດ້ເສຍພາສີລົດຫັ້ນນະ. ແຕ່ວ່າສ້າງຜາງນີ້ຈະປ່ຽນເປັນມິຕິໃໝ່ ເພື່ອໃຫ້ບັນດາສິນຄ້ານຳເຂົ້າ ຫຼືວ່ານຳເຂົ້າເພື່ອສົ່ງອອກຕໍ່ນັ້ນ ສາມາດມີຄວາມຍືດຫຍຸ່ນເນາະ, ຍືດຫຍຸ່ນຫຼາຍຂຶ້ນ ໂດຍສະເພາະໃນການຊະລໍເນາະ ການເສຍພາສີ. ໝາຍຄວາມວ່າຈະບໍ່ພາໃຫ້ຜູ້ຄ້າຂາຍຫັ້ນຕ້ອງໄດ້ຈ່າຍພາສີທັນທີໃນການນຳເຂົ້າເນາະ, ມີການເກັບຮັກສາໄວ້ນີ້ພາຍໃຕ້ການຄວບຄຸມ, ຊຶ່ງໃນການຄວບຄຸມນີ້ກໍມີສາມຝ່າຍ, ໃນມື້ນີ້ນີ້ມີສາມຝ່າຍທີ່ໄດ້ເຊັນສັນຍາຮ່ວມກັນ, ສ່ວນໃຫຍ່ແມ່ນຜູ້ນຳເຂົ້າພາຫະນະ, ບໍລິສັດ Financial ເນາະ ທີ່ວ່າໃຫ້ສິນເຊື່ອ ແລ້ວກະສ້າງຜາງເນາະ ຂອງທ່າບົກທ່ານາແລ້ງນີ້ເປັນຜູ້ດູແລຫັ້ນແຫຼະ, ເປັນຕົວກາງໃຫ້ທັງສອງຝັ່ງເນາະ, ຜູ້ໃຫ້ສິນເຊື່ອກັບຜູ້ນຳເຂົ້າຫັ້ນ. ເຮົານີ້ເປັນຕົວກາງ, ໝາຍຄວາມວ່າເຮັດໜ້າທີ່ເກັບຮັກສາດູແລບັນຊີສິນຄ້າທັງໝົດ, ສະພາບທັງໝົດ, ແລ້ວກໍເອີ້ນວ່າຈຳນວນການເຂົ້າການອອກສ້າງນີ້ຂອງສິນຄ້າບັນດາລົດດັ່ງກ່າວນີ້ ໃຫ້ມີຄວາມຄົບຖ້ວນໂປ່ງໃສ ແລ້ວກໍສາມາດຕິດຕາມໄດ້ເນາະ. ຊຶ່ງໃນນັ້ນເວລາເກັບພາສີ ຫຼືວ່າຈ່າຍພາສີຫັ້ນ ແມ່ນຈະຈ່າຍຕອນທີ່ວ່າເອົາສິນຄ້າອອກຈາກສ້າງພຸ້ນເນາະ. ແລ້ວໂຕນີ້ນີ້ແມ່ນການທົດລອງເບື້ອງຕົ້ນ, ເຮົາເລີ່ມຈາກພາຫະນະນຳເຂົ້ານີ້ສາກ່ອນເນາະ. ໃນອະນາຄົດຕໍ່ໄປນີ້ ເຮົາສາມາດນຳໃຊ້ລະບົບສ້າງຜາງນີ້ຕໍ່ກັບບັນດາສິນຄ້ານຳເຂົ້າທັງໝົດ. ມັນຈະເປັນຄ້າຍໆກັບໂຊຣູມເນາະ, ໝາຍຄວາມພວກທ່ານນຳເຂົ້າມາລະຈຳນວນຫຼາຍກໍໄດ້, ເພາະວ່າເວລານຳເຂົ້າມາຫຼາຍ ມັນຈະໄດ້ມີອຳນາດຕໍ່ລອງໃນການໄດ້ລາຄາທີ່ຕ່ຳກວ່າ ປະມານນັ້ນ. ມາເກັບຮັກສາໄວ້ນີ້ໄລຍະໜຶ່ງ ແລ້ວກໍສາມາດຈໍລະຈອນແຈກຢາຍໄປຕາມອັດທະຍາໄສເນາະ ເວລາທີ່ມີການສັ່ງຊື້. ຊຶ່ງໂຕນີ້ກໍເປັນການຊະລໍໃນການເສຍພາສີອາກອນໃຫ້ກັບບັນດາລູກຄ້າຕ່າງໆ ທີ່ຈະຕ້ອງມີພັນທະຕ້ອງໄດ້ເສຍຢູ່ແລ້ວເນາະ, ແຕ່ວ່າມັນມີທາງເລືອກ. ອັນທີສອງ ໝາຍຄວາມວ່າຖ້າມີການຊື້ດ່ວນເນາະ, ຄວາມຕ້ອງການດ່ວນໃນດ້ານພາຫະນະ ຫຼື ສິນຄ້າຕ່າງໆຫັ້ນ ກໍສາມາດເຂົ້າມາເບິ່ງໄດ້ ຄືກັບຮ້ານຄ້າໂຊຣູມທົ່ວໄປ. ຊຶ່ງເວລາທ່ານມາເບິ່ງແລ້ວຖືກໃຈຕ້ອງໃຈ ກໍຈະຊື້ຂາຍກັນໄດ້ທັນທີ, ບໍ່ຕ້ອງໄດ້ລໍຖ້າວ່າສັ່ງຊື້ 3 ເດືອນ 6 ເດືອນ, ບາງທີມັນກໍຂາດຕະຫຼາດເນາະ. ເພາະສະນັ້ນ ຈຸດດີທີໜຶ່ງແມ່ນການເພີ່ມຄວາມສາມາດແຂ່ງຂັນ, ໝາຍຄວາມວ່າຜູ້ທີ່ວ່າມີໂອກາດ ມີລູກຄ້າເນາະ ສາມາດຊື້ສິນຄ້າຈາກຕ່າງປະເທດມາກັກຕຸນໄວ້ເນາະ, ເພື່ອວ່າເວລາໃດລາຄາມັນຂຶ້ນຫັ້ນນະ ຈັ່ງຂາຍອອກໄປກໍມີຫັ້ນນະ. ເຊັ່ນດຽວນີ້ນີ້ມັນມີສະພາບຂາດແຄນທາງດ້ານລົດຕູ້ເນາະ, ຖ້າວ່າຜູ້ທີ່ວ່າມີສິນທາງດ້ານນີ້ນະ ອາດຈະນຳເຂົ້າລົດຕູ້ນີ້ມາສະຕັອກໄວ້ນີ້ ລໍຖ້າລາຄາມັນຂຶ້ນຈັ່ງຂາຍອອກ. ອັນນີ້ແມ່ນເພີ່ມມູນຄ່າໃຫ້ຜູ້ປະກອບການໄດ້ຢ່າງມະຫາສານເຈົ້າ. ດຽວນີ້ການຄ້າຂາຍເຂົາເອີ້ນວ່າ GIT ເນາະ, ໝາຍຄວາມວ່າທຸກຢ່າງມັນທຸລະກຳອີເລັກໂທນິກໝົດ, ເຮົາຈ່າຍເງິນກັນອອນລາຍໝົດ. ເພາະສະນັ້ນທຸກຢ່າງມັນຈະເກີດຂຶ້ນໄວທີ່ສຸດເນາະ, ລະຫວ່າງຈາກສ້າງໄປຫາດີລເລີ, ຈາກດີລເລີມາຫັ້ນ ເຮົາຈັ່ງເຮັດເປັນຕ່ອງໂສ້ກໍໄດ້. ຄວາມໝາຍກໍຄືວ່າອອກຈາກສ້າງແລ້ວໄປປະກອບເອກະສານ ມັນຈະມີຂັ້ນຕອນທີ່ງ່າຍຂຶ້ນ ແລ້ວກໍໄວຂຶ້ນ. ເພາະສະນັ້ນໂຕນີ້ມັນຄືຄວາມສະດວກສະບາຍທີ່ທ່ານຈະໄດ້ຮັບເນາະ. ກໍສ້າງຜາງນີ້ຝາກໄດ້ 180 ວັນ, ຕໍ່ອີກ 180 ວັນ ໝາຍຄວາມ 6 ເດືອນ, ຕໍ່ໄດ້ 6 ເດືອນ. ປີໜຶ່ງທ່ານສາມາດເກັບມາສະຕັອກໄວ້ປີໜຶ່ງເນາະ. ກໍລະນີວ່າບໍ່ໄດ້ຂາຍເນາະ ກໍມີທາງອອກ, ທ່ານກໍເອົາສົ່ງອອກຊົ່ວຄາວ ແລ້ວກໍນຳເຂົ້າມາໃໝ່. ມັນແມ່ນລະບົບທີ່ວ່າຄຸ້ມຄອງ ຄວບຄຸມທາງພາສີ, ບໍ່ໝາຍຄວາມວ່າຕ້ອງຢູ່ນີ້ຕະຫຼອດໄປ ຫຼື ຕະຫຼອດການເນາະ. ຄັນເມື່ອໃດທີ່ວ່າທ່ານມີຄວາມຈຳເປັນຢູ່ກໍຢູ່ໄດ້, ຄັນຢູ່ບໍ່ໄດ້ກໍອອກໄປກ່ອນ ຈະເຂົ້າມາໃໝ່. ຄືວີຊານັ້ນແຫຼະ, ຄືວີຊາກຳນົດຢູ່ນີ້ ກຳນົດຢູ່ໄດ້ 14 ວັນນະ 30 ວັນນະ, ຄັນໝົດກຳນົດທ່ານກໍອອກໄປ ແລ້ວເຂົ້າມາໃໝ່ ກໍຢູ່ໄດ້ຕໍ່ ປະມານນັ້ນນະ. ອັນນີ້ແມ່ນການສະໜັບສະໜູນການຄ້າງ່າຍໆ ຊຶ່ງສອດຄ່ອງກັບລະບົບການຄ້າສາກົນ ແລ້ວກໍກ່ອນອື່ນກໍ ເຈົ້າ ທ່ານຜູ້ຊົມ ທີ່ຜ່ານໄປນັ້ນເນາະ ເອີ້ນໄດ້ວ່າເປັນທາງດ້ານສຽງສຳພາດຂອງທ່ານ ສາຄອນ ພິລາງາມ ຜູ້ອຳນວຍການໃຫຍ່ຂອງທາງດ້ານບໍລິສັດທ່າບົກທ່ານາແລ້ງຈຳກັດ, ຊຶ່ງຈຸດປະສົງຫຼັກຂອງເພິ່ນເລີຍ ກໍໄດ້ມີການຈັດຂຶ້ນເພື່ອເປັນການຫຼຸດຜ່ອນຄວາມສ່ຽງທາງດ້ານການເງິນນັ້ນເອງ. ແລ້ວກໍພິທີດັ່ງກ່າວນີ້ ຖືໄດ້ວ່າໄດ້ມີການຈັດຂຶ້ນໃນຄ່ຳວັນທີ 18 ມີນາທີ່ຜ່ານມານີ້.